ຢູ່ໃນຄລິບນີ້ເຮົາຈະໄດ້ເວົ້າກ່ຽວກັບການຕິດຕັ້ງພາສາໃຫ້ກັບເວັບໄຊ, ໂດຍສະເພາະນະແມ່ນພາສາລາວ. ທັງນີ້ທັງນັ້ນກໍເນື່ອງຈາກວ່າບາງໂມດູນ ຫຼືວ່າບາງຕົວທີ່ສະແດງຜົນຢູ່ໃນໜ້າເວັບເນາະ ຍັງເປັນພາສາອັງກິດຢູ່, ເຊິ່ງເຮົາສັງເກດເຫັນຢູ່ໃນແຖບຂອງການປ່ຽນຟອນເນາະ ຫຼືວ່າໂມດູນລັອກອິນເຂົ້າສູ່ລະບົບເນາະ ທີ່ຍັງເປັນພາສາອັງກິດ. ສະນັ້ນເຮົາຈະມາຕິດຕັ້ງ ແລະ ເປີດນຳໃຊ້ ເພື່ອເຮັດໃຫ້ມັນສາມາດຕອບສະໜອງ ຫຼືວ່າສະໜັບສະໜູນກັບພາສາລາວເຮົາ. ເຂົ້າໄປທີ່ຫຼັງບ້ານເວັບໄຊ ຫຼືວ່າລັອກອິນເຂົ້າຫາລະບົບເນາະ ແລ້ວເຂົ້າໄປທີ່ Extension ແລ້ວເລືອກ Extension Manager ເຂົ້າໄປທີ່ Search Font ເນາະ. ຈາກນັ້ນໄປເປີດຫາຕົວພາສາລາວທີ່ເຮົາດາວໂຫຼດມາໄວ້ຢູ່ໃນເຄື່ອງ ຫຼືວ່າບັນດາເພື່ອນໆເນາະ ສາມາດເຂົ້າໄປເສີດຫາໄດ້ຢູ່ໃນ Google ເນາະ ທີ່ໃຫ້ເຮົາສາມາດໂຫຼດໃຊ້ຟຣີໄດ້ເນາະ. ໂອເຄ ຢູ່ໃນນີ້ເຮົາຈະໃຊ້ເວີຊັນ 2.5.6 ເນາະ, ດັບເບິນຄລິກໃສ່ແລ້ວ Upload and Install. ລະບົບຈະທຳການຕິດຕັ້ງ ລໍຖ້າຈົນກວ່າຈະສຳເລັດເນາະ, ຈະຟ້ອງຂຶ້ນມາບອກວ່າພາສາລາວແພັກເກັດສົມບູນ. ຫຼັງຈາກຕິດຕັ້ງແລ້ວເນາະ, ເຮົາຍັງເຫັນວ່າບັນດາໂມດູນ ຫຼືວ່າບັນດາຄຳສັ່ງບາງຕົວຍັງບໍ່ທັນປາກົດເປັນພາສາລາວ, ແລ້ວໄປເປີດນຳໃຊ້ພາສາໃຫ້ກັບເວັບ. ເຂົ້າໄປທີ່ Extension ແລ້ວເລືອກ Language. ຢູ່ໃນແຖບຂອງ Sign in ເນາະ ຫຼືວ່າ Install Site ຍັງສັງເກດເປັນພາສາອັງກິດຢູ່. ຖ້າຕ້ອງການເປັນພາສາລາວ ກໍຕິກເຄື່ອງໝາຍຖືກ ແລ້ວກົດໄປທີ່ Default ເນາະ. ລອງໄປເບິ່ງຜົນ. ໂອເຄ ຣີເຟຣຊເບິ່ງບາດໜຶ່ງ ຈະສັງເກດເຫັນວ່າເນາະ ຈາກພາສາອັງກິດໄດ້ກັບມາເປັນພາສາລາວເນາະ. ນີ້ແມ່ນສິ່ງທີ່ບັນດາເພື່ອນໆຄວນຈະນຳເອົາໄປໝູນໃຊ້ເນາະ ໄດ້ຕາມຄວາມເໝາະສົມ. ສັງເກດເຫັນບັນດາໂມດູນໂຕນີ້ເປັນພາສາລາວ, ແຕ່ຖ້າຕ້ອງການຢາກໃຫ້ພາກສ່ວນຂອງແອດມິນເປັນພາສາລາວ, ເຮົາກໍສາມາດມາປ່ຽນໄດ້ຢູ່ທີ່ Install Admin ເນາະ, ເລືອກໄປທີ່ພາສາລາວ ແລ້ວກົດທີ່ Default. ໂອເຄເນາະ, ບັນດາເພື່ອນໆບາງທີອາດມີຄວາມຕ້ອງການນຳໃຊ້ພາສາລາວເນາະ ຫຼືວ່າມີຄວາມຖະໜັດທາງດ້ານພາສານີ້ ກໍຖືວ່າໄປໝູນໃຊ້ໄດ້. ແຕ່ວ່າເຮົາກໍຄືຢາກໃຫ້ມັນເປັນພາສາຕົ້ນສະບັບ ເປັນພາສາອັງກິດເນາະ. ໂອເຄ ນີ້ແມ່ນເຕັກນິກໜຶ່ງເນາະ ໃນການນຳໃຊ້ພາສາ ຫຼືວ່າການຕິດຕັ້ງພາສາໃຫ້ກັບເວັບໄຊຂອງເຮົາ.